ແຕ່ລະມື້ ແຕ່ລະມື້ນີ້ຊາວບ້ານທ້ອນໂຮມອັນນີ້ແຫຼະ ເອົາຂາກ່າຍຫ້າງນອນສູບຢາ ຖືວ່າຄວາມສຸກຂອງຄົນນີ້ສຸດຢູ່ນີ້. ມາຟັງລາຍຮັບຈາກພໍ່ຮັກ ຂ້ອຍເວົ້າວ່າ ປີກາຍລາວຂາຍກາເຟ 40 ລ້ານກີບ. ແຕ່ລະມື້ ແຕ່ລະມື້ນີ້ຊາວບ້ານເຂົາເຈົ້າທ້ອນໂຮມ. ນີ້ເຮີ້ຍ ມາເບິ່ງດູນີ້ ອັນນີ້ນີ້ເກີດເອງຕາມທຳມະຊາດເລີຍນີ້ນະ. ຂ້ອຍສະອອນແຕ່ຜັກໝີ່ສີຊອມນີ້ ໂອ້ຍນະ ບໍ່ໄດ້ປູກໄດ໋ໂຕນີ້ນະ. ມັນເກີດເອງ. ຜັກເກົ່າບໍ່ຈັກນີ້ນະ. ໂອ້ຍ ລາມໄປພຸ້ນໄດ໋ ແມ່ນໝົດໄດ໋ ຜັກ ມັນຈະເກີດນີ້ ຜັກເນາະ. ບ້ານເຮົາເອີ້ນຜັກຫອມຫໍ່ນີ້. ຜັກຫອມຫໍ່ ຜັກຫອມເປ ເຂົາເອີ້ນບັດງໍນີ້. ຜັກມະ ຜັກເນາະນີ້ກໍຫຼາຍນີ້ ເກີດເອງຕາມທຳມະຊາດໄປເລີຍ. ພຸ້ນ ເປັນປ່າຢູ່ພຸ້ນ ເປັນປ່າຢູ່ພຸ້ນ. ແຕ່ລະມື້ ແຕ່ລະມື້ນີ້ຊາວບ້ານທ້ອນໂຮມອັນນີ້ແຫຼະ. ບັດຊວນ ອໍ ຢູ່ດີມີແຮງຄືເກົ່າເຈົ້າ. ບັດຊວນເນາະ. ໂອ້ ມາແຕ່ມະນາຍ. ອໍ ໝູດສະອຳ ອຽນເດ້ ເອີ້ນແຫຼະ ຢ່າເບິ່ນບັດຊວນ ຈະເອີ້ນຢາກີ ອຽນນຳສະໜົວນະ. ມາແຕ່ບ້ານມະນາຍເພິ່ນ ມາແຕ່ເຮືອນຍາດຕິພີ່ນ້ອງເພິ່ນ. ເອົາ ອັນນີ້ຄືດອກແຄມ ພາສາຫວຽດນາມເຂົາເອີ້ນວ່າດອດ. ສະອອນແຕ່ອັນຜັກຫອມເປເຂົານີ້ແຫຼະຂ້ອຍນະ. ມີກົ້ນຂີ້ບໍ່? ເອົາ ຜັກຫອມເປບໍ່? ນີ້ຕົ້ນໄມ້ກິນໝາກລາວນີ້ຫຼາຍໆເດ້. ຂໍ້ໄກ່ ໜ້າບ້ານ ໝາກກາເຟຫຼາຍ. ເດີ ເຮົາມາເບິ່ງໄຟຟ້າເຂົາເຈົ້າເດີ ເຂົາໃຊ້ໄຟຟ້າເລີຍໃນແຕ່ລະມື້ ແຕ່ລະມື້. ໃນມື້ກ່ອນຂ້ອຍມານອນຢູ່ເຮືອນຫຼັງນີ້ແຫຼະ ມາເຊີເບັດ ມານອນຢູ່ເຮືອນພໍ່ຮັກຂ້ອຍໄດ໋ນີ້ ຫຼືເວົ້າຕາມພາສາຕົວໜຶ່ງກໍຄືເຮືອນພໍ່ບຸນທຳນະ. ເຮືອນພໍ່ຮັກພໍ່ແພງ. ອັນນີ້ເດ້ ໃຊ້ມາຫຼາຍຟ້າຫຼາຍປີໄດ໋ນີ້ ຕັ້ງແຕ່ສະໄໝຂ້ອຍຢູ່ພຸ້ນແຫຼະ. ໃນແຕ່ກີ້ເພິ່ນໃຊ້ໄດນ້ຳຕົກ ອັນນີ້ໃຊ້ແຜ່ນໂຊລາເຊວໄຕ້ໃນຍາມກາງຄືນ. ນີ້ເຮືອນອີ່ພໍ່ເພິ່ນນີ້ເຕັມ ມີແຕ່ຕົ້ນກາເຟທັງນັ້ນເລີຍ ໝາກດົກໜາຂະໜາດເລີຍ. ນີ້ເບິ່ງດູນີ້ ໝາກມັນດົກໜາເດ້. ໂອ້ໂຫ ເດືອນ 4 ເດືອນ 5 ຍັງອີກ 2 ເດືອນໄດ້ຂາຍ. ມັນຢູ່ເຂດຊາຍແດນນະພັດ ໝາກສຸກແລ້ວກໍມີເດ້ ແຕ່ວ່າແຖວນີ້ນີ້ຍັງບໍ່ທັນແກ່ແຖວນີ້. ກໍອີງຕາມດິນຟ້າອາກາດນີ້ຄືກັນ ເຂດເລີອາກາດມັນຮ້ອນນະ ໝາກກາເຟນີ້ກໍຈະສຸກໄວ. ເຂດທີ່ອາກາດໜາວໆນະ ໝາກກາເຟນີ້ກໍຈະນານສຸກ. ເອົາ ເບິ່ງນີ້ ລາວຂຸດເນື້ອທີ່ດິນລາວນີ້ ແປນເອີເຕີດ. ເຄີຍມານອນແລ້ວເຮືອນນີ້. ໂອ້ ນັ່ງນອນ ໂອ້ ດັງໄຟຢູ່ນີ້ໄດ໋ ຍາມໜາວດັງຢູ່ພີ້ ຕົ້ມໜໍ່ໄມ້ ຕົ້ມນ້ຳຊາ. ໂອ້ ນອນສູບຢາຄັກເນາະ. ອໍ ງວຍເຮືອນລ້ຽງ. ຜູ້ເຖົ້າ ຜູ້ເຖົ້າເນາະ. ຂາກ່າຍຫ້າງແລ້ວ ຖືວ່າສຸດເຢັກແລ້ວ. ເອົາຂາກ່າຍຫ້າງນອນສູບຢາ ຖືວ່າຄວາມສຸກຂອງຄົນນີ້ສຸດຢູ່ນີ້. ໄງພໍ່ເອີຍ ແລ້ວກໍມີສຸກຢາກນຳ ຊ່ວຍມານະ ເອີດມານະ ເອີດບາ ຊ່ວຍບໍ່ເມືອງແຫຼະ. ບໍ່ເມືອງອັດສະພອນ ສຸດແລ້ວເນາະ ນອນ ຂາຂຶ້ນຫ້າງສູບກອກນີ້ ເອີຍ ສູບຢານີ້ ຄວາມສຸກຂອງຊີວິດໝົດຢູ່ນີ້ແຫຼະ ນອນສູບຢາຂາກ່າຍຫ້າງ. ໂອ້ ລົດຊາດຂອງຊີວິດຈົບຢູ່ນີ້ ສຸດເຢັກເລີຍ. ປູກເອງບໍ່ພໍ່ນີ້ນະ? ປູກເອງບໍ່? ໂອ້ ໂອ້ ຢູ່ໂຫນີ້ ປູກເອງເອີຍ. ຢາ ເພິ່ນມີສູບໄດ້ຢາຊອງ ຢາຊອງມັນບໍ່ປຸກບໍ່? ໂອ້ ບໍ່ແລ້ວເນາະ ເຮັດໃຫ້ເຮົາຊອງໜຶ່ງບໍ່ ບໍ່ໄດ້ຊື້ເລີຍ. ເຮີລະລາຍັງມີສູບ. ໂອ້ ຫຼາຍເລີຍຊື້. ເອົາ ອັນນີ້ພໍ່ເພິ່ນສູບ ແຊບເນາະ ເພິ່ນໃຊ້ຂອງດັ້ງເດີມເລີຍ ຂອງປູກເອງເລີຍ. ກໍສະອອນແຕ່ກາເຟຢູ່ເຮືອນເຈົ້າແຫຼະມັນຫຼາຍ. ຜູ້ ປີກາຍນີ້ 40 ລ້ານ 40 ລ້ານ ກວ່າປູກມັນ. ອັນນີ້ປູກໄວ້ເທື່ອດຽວເນາະ. ໄດ້ບໍ່ 1000 ຕົ້ນ ເຕືອບໍ່ ໝູ່ງິນເກືອນ? ບໍ່ ບໍ່ 500 500 ຕົ້ນ ຂາຍໄດ້ 40 ລ້ານ. ຂາຍມັນມາປູກແລ້ວມັນ ຄູ່. ອໍ ເຈົ້າຂາຍແຮງ. ໝູໂລ ຂາຍຄູ່ ໝູໂລ 50. 50 ເງິນດົງ. ເອີ ເງິນດົງ. ອໍ ບັກໝູກະໂລເນາະ ໂລໜຶ່ງ 50 ພັນ. ຈະໄດ້ 40 ລ້ານ. ຫຼາຍໂລເຕີບລະ ຫຼາຍໂຕນນະ. ຜູ້ ລາມບໍ່ ຜູ້ແມ່ນໝົດລະ ສວນກາເຟລາວນະ. ຂາຍດິບນີ້ 70 25. ປີນີ້ ຂາຍດິບນີ້ໂລ 5,000. ເອີ 15,000. 15,000 ຂາຍດິບ ປິດລົງມາເລີຍ ລະຂາຍເລີຍ. ເຮົາຕາກໃຫ້ມັນແຫ້ງກ່ອນລະ 50. ເອີ ປີນີ້ໄດ້ຂາຍແລ້ວບໍ່? ອໍ ຍັງ. ປີນີ້ຍັງບໍ່ໄດ້ຊຸກ. ອໍ ປູກແຕ່ຊະນິດດຽວນີ້ ກາເຟແຈ້ຕະເບິ່ນ. ເບິ່ງຊິ. ອໍ ກາເຟແຈ້ ກາເຟແຈ້ ກາເຟໃບຊາບໍ່ໄດ້ປູກ. ຫຼາຍຢູ່ ໂອ້ຍ ບໍ່ໄດ້. ເຮົາໃສ່ປີໜຶ່ງສອງເທື່ອໃສ່ ນີ້ແຕ່ເຮົາປູກເຂົາໃສ່ແລ້ວແລ້ວ. ໃສ່ປຸຍບໍ່? ປີເລີຍ. ປຸຍໃສ່ບໍ່? ເອີ ກາເຟຫວີດປູກ ໂອ້ຍ. ປຸຍກໍຄືປຸຍຂີ້ງົວຂີ້ຄວາຍລາວໃສ່. ນີ້ ເອີ ຂີ້ເປັດຂີ້ໄກ່. ເທື່ອໜຶ່ງໄດ້ປູກໃສ່ຊິແລ້ວແລ້ວ. ປີ 10 ປີນີ້ບໍ່ໄດ້. ຊື້ເທື່ອດຽວ. ຊື້ເທື່ອດຽວ. ອໍ ໃສ່ຂີ້ງົວຂີ້ຄວາຍຮຽບຮ້ອຍເລີຍ. ແຕ່ນັ້ນມັນປີໜຶ່ງສອງເທື່ອໃສ່ ໂອ້ຍ. ດິນຈືດໄວເນາະ. ເອົາ ກາເຟ ສ້າງລາຍຮັບເຮີ້ຍພໍ ປີກາຍນີ້ 40 ລ້ານດົງທຸກຄົນເອີຍ. 40 ລ້ານນີ້ກະຕີເປັນລາຄາເງິນກີບເຮົາກະ 40 ລ້ານກີບ. ເອົາ ເອີ ແລກເປັນປັດຈຸບັນນີ້ກໍໄດ້ 40 ລ້ານກີບຄືກັນ. ເອີ ເນາະ. ປະມານ 60,000 60,000 70,000. 60,000 ຫຼື 70,000 ບາດ. ເອົາ ການສູ້ຊີວິດ ອາໄສການປູກກາເຟນີ້ແຫຼະ ກວ່າປູກມັນ ກວ່າປູກມັນ. ອັນນີ້ນີ້ດິນນີ້ກໍມີຈືດ ອັນນີ້ນະ. ຖ້າວ່າປູກມັນຕົ້ນແດ່ ມັນສຳປະຫຼັງນີ້ ປູກຫຼາຍປີມັນຈະແຫ້ງ ດິນມັນກໍຈະຈືດຈະຈາງໄປນະ. ໂອ້ໂຫ ມາຟັງລາຍຮັບຈາກພໍ່ຮັກ ຂ້ອຍເວົ້າວ່າ ປີກາຍລາວຂາຍກາເຟ 40 ລ້ານກີບ ຂ້ອຍນີ້ບໍ່ທັນໄດ້ບາຍເງິນ 40 ລ້ານນຳເຂົາເລີຍ ກໍສະແດງວ່າໂອເຄນະ. ແມ່ນີ້ຢູ່ເຮືອນຫຼັງນີ້ເດ້ ເອົາຫຼານຢູ່ເຮືອນຫຼັງນີ້ນະ. ໝູ່ບ້ານນີ້ຖ້າເຮົາມາຍາມຝົນນີ້ ຝູງທາກຈະຫຼາຍເດ້. ຕົ້ມນ້ຳກິນຢູ່ພີ້ເດ້ ໃນຍາມກາງເວັນນີ້ ພໍ່ແມ່ພີ່ນ້ອງເອີຍ. ເຂົາເຈົ້ານີ້ກໍໄປຫາຢູ່ຫາກິນນະ ມີຄ່ອຍໄດ້ຢູ່ເຮືອນນະ. ຖ້າວ່າເຮືອນລະມີລູກມີຫຼານນີ້ກໍຈະມີເຫັນແຕ່ລູກເດັກນ້ອຍນະຢູ່ເຮືອນ. ເອົາ ເຮົາມາເບິ່ງວັດຖຸທີ່ເຂົາເຈົ້າໃຊ້ນີ້ ໂຕນີ້ນີ້ຈະເປັນອັນ ໝໍ້ໜຶ້ງເຂົ້າເຂົາເຈົ້າ ແຕ່ວ່າມັນເປັນເຄື່ອງບູຮານນະ. ເຂົາເຈົ້າຈະເປັນເຫຼັກ ຈະເປັນໂຍມເຮັດເອງ. ເອີ ຢູ່ກັນແບບງຽບ ແບບສຽບສຸກ ແບບລຽບງ່າຍເລີຍ. ຂຸມໂບມຕັ້ງທະລຸທະເລີຍ ຂຸມໂບມນີ້ຫຼາຍທີ່ສຸດເລີຍນະ ຂຸມໂບມ. ບາງຄົນກະກຳລັງຖາງໄຮ່ກະມີ. ແຕ່ໝາຫຼາຍໆ ສຽງເຫົ່າສະໜັ່ນຫວັ່ນໄຫວ ມີແຕ່ໂຕໂຫດໆທັງນັ້ນ. ບ້ານເຂົາເຈົ້າແປນງາມ ຜູ້ເຮືອນຫຼັງໃໝ່ຫຼັງນັ້ນ ໂສດຊົງແບບດັ້ງເດີມເລີຍ ແຕ່ວ່າເຮືອນໃໝ່ຢູ່ ແຕ່ວ່າເປັນຊົງເດີມ. ຫຼັງນີ້ກໍຫຼັງຄາປືດໄປຕາມການເວລາ. ຂຸມໂບມນີ້ເຕັມໄປດ້ວຍປະໝາກໄມ້ນີ້ເດ້ ເປິໝາກໄມ້ນີ້. ຊ່ວງຍາມຝົນນະ ເຂົາເຈົ້າຈະຂາຍກັນນະ ຂາຍໆຄືກະເປິໝາກກະບົກເລີຍ. ຟາກຂຸມໂບມໄປເບື້ອງນັ້ນກໍເປັນເຮືອນອີກຫຼັງໜຶ່ງ. ແວ່ເຈົ້າມາຈາກ ແວ່ເຈົ້າ ເຈົ້າອົງໂດຍບໍ່? ເຈົ້າອົງໂດຍ. ອໍ ບ້ານຫຼັງໃໝ່ຂອງເຂົາ. ມາປີນີ້ມີເຮືອນຫຼັງໃໝ່ເກີດຂຶ້ນ ໃບໜ້າອັນໃໝ່ ນັ້ນຄືເຮືອນນີ້ແຫຼະທຸກຄົນ. ໃນປີກ່ອນໆຂ້ອຍມາບໍ່ທັນໄດ້ເຫັນດະ. ຫຼັງນັ້ນກໍແມ່ນເຮືອນທີ່ສ້າງຄອບຄົວໃໝ່ຫຼັງນ້ອຍໆນີ້. ຄ່ອຍໂດຍບໍ່? ຄ່ອຍໂດຍ. ອໍ ຄ່ອຍໂດຍເນາະ ໜຶ້ງເຂົ້າ. ສະແງດເນາະ ສະແງດບໍ່? ລະເບີນສະແງດ. ນີ້ເດ້ ຫຼານນ້ອຍເຮົາໄດ໋ ແຕ່ລະມື້ ແຕ່ລະມື້ດັງໄຟໜຶ້ງເຂົ້າ ຄ່ອຍໂດຍເນາະ ຄ່ອຍໂດຍ ອົນປີອົນປະ ແມ່ນບໍ່? ອໍ ເງຍບໍ່ຮຽນປະແຫຼະ ມັນມິດນີ້ ລະເບີນຮຽນ ບໍ່ໄດ້ໄປຮຽນໜັງສືເລີຍເນາະ ເນື່ອງຈາກວ່າໂຮງຮຽນເຂົາເຈົ້ານີ້ຢູ່ໄກເດ້ ຢູ່ບ້ານປະຍຸຍ. ອີກໂຊນໜຶ່ງກໍຢູ່ບ້ານມະນາຍ. ໂຫດໜຶ້ງເຂົ້າເຂົາເຈົ້ານີ້ເປັນໂຫດທີ່ເປັນໂຍມນະ. ອໍ ເຂົາເຈົ້າໃສ່ແບບນີ້ ອັນນີ້ ເຂົາເຈົ້າເອົາມຸງໄວ້ເລີຍ ມັດໄວ້ນີ້ກໍໜຶ້ງ ທຸກຄົນ ຮະ. ຄືຂ້ອຍເວົ້າແຫຼະນະ ບ້ານລະປຳນີ້ເປັນບ້ານທີ່ມີລູກລະເບີດແຕ່ຍຸກສົງຄາມນີ້ຕົກຄ້າງຫຼາຍທີ່ສຸດເລີຍນະ. ຢູ່ຕາມໜ້າດິນນະ ຝັງດິນໄວ້ນີ້ແຮງຫຼາຍທຸກຄົນນະ ແຕ່ວ່າບໍ່ມີຜູ້ໃດຂຸດຄົ້ນນຳມັນ ເນື່ອງຈາກມັນອັນຕະລາຍ. ເວລາເຮົາມາເຮົາຈະເຫັນຂຸມໂບມ ຂຸມລະເບີດນີ້ຫຼາຍນະ. ອັນນີ້ຄືເອົາໄວ້ໃຫ້ລູກໃຫ້ຫຼານເບິ່ງ ແຕ່ວ່າຄິດຍ້ອນພາບໄປໃນສະໄໝສົງຄາມ ໂອ້ໂຫ ບຶ້ມ ອອກມານີ້ ທຳລາຍລ້າງ ທຳລາຍບ້ານເຮືອນປະຊາຊົນ. ແຕ່ກະຍຸກສະໄໝຄູ່ມື້ນີ້ກະມີແຕ່ແຕ່ງຢູ່ຄົວກິນ ແລະ ເຮັດໄຮ່ເຮັດສວນ ດຳລົງຊີວິດຕາມລຳພັງ. ເຫັນເດ້ ສ່ວນຫຼາຍມີແຕ່ລູກຫຼານໄດ້ຢູ່ເຮືອນ ລູກຫຼານເຂົາເຈົ້າກະຢູ່ເຮືອນ ແລ້ວກະແຕ່ງຢູ່ຄົວກິນກິນເອງ. ນີ້ ພໍ່ແມ່ນີ້ບໍ່ຢູ່ເດ້ ລູກຜູ້ທີ່ນ້ອຍນະ ອາຍຸປະມານ 7 ປີ 8 ປີນີ້ ເຂົາເຈົ້າເຮັດຢູ່ ແຕ່ງຢູ່ຄົວກິນ ໜຶ້ງເຂົ້າຄືມື້ກີ້ນີ້ນີ້ ເຮັດໄດ້ເອງ. ອັນນີ້ຈະເປັນໄມ້ທີ່ວ່າ ພາສາແຖວນີ້ເຂົາເອີ້ນໝາກເຕົາະ ເຕົາະນີ້ເປັນພາສາຫວຽດ. ໄມ້ໂຕນີ້ເຂົາເຈົ້າຈະຂາຍໝາກມັນໄປເຮັດ ເຂົາໄປເຮັດນ້ຳມັນ. ຢູ່ ສປປ ລາວເຮົານີ້ມີຫຼາຍ ແມ່ນຢູ່ແຂວງຊຽງຂວາງ. ໄມ້ອັນນີ້ ໃບມັນນີ້ເຮົາສາມາດໄປກິນກັບກ້ອຍກັບລາບ ແຊບໄດ໋ ລົດຊາດຊິຝາດໆ. ມາປີນີ້ມີບ້ານເຮືອນຢູ່ສາມສີ່ຫຼັງ ຍາວໄປຮອດພຸ້ນແຫຼະ ປຸ ຢູ່ແບບທຳມະຊາດເລີຍ ສາມາດກິນລົມຊົມວິວ ຊົມທຳມະຊາດຕາມພູຜາປ່າດົງ ຢູ່ເທິງພູພຸ້ນເລີຍ ແມ່ນຝົນຝອຍເດ້ ມີອາຍຝົນປຸຍໆມາແລ້ວ. ພູໂຕນີ້ຈະສູງ ຢູ່ໃນຂົງເຂດນີ້ ພູນີ້ສູງກວ່າໝູ່ ເຂົາເອີ້ນວ່າເກາະສະແຣງ ເຂົາເອີ້ນວ່າ ແປບ້ານເຮົານັ້ນກໍຄືພູສະແຣງນັ້ນເອງ. ໜ້າບ້ານສະອາດຄັກພຸ້ນ. ໂອ້ໂຫ ເຮືອນແປ້ນຫຼັງດຽວ ແຕ່ວ່າມີສະອາດງາມຕາດີ. ໂອ້ຍ FC ໂຕຍົງ FC ໂຕຍົງ ໄປບ້ານເລີຕ້ອນຮັບບ້ານນັ້ນ. ອ້າວ ບ້ານງາມສະອາດງາມຕາທຸກຄົນເດ້. ເຂົາເຈົ້າກໍເສຫຍ້າເຮັດເປັນຜັກເປັນຜັກໄວ້ເບິດແຖວນີ້. ນີ້ ເຂົາເຈົ້າກໍທາສີໄປ. ຈັ່ງຊີ້ໄດ໋ ໄອເດຍຂອງເຂົາເຈົ້າໄດ໋. ໂອ້ ຖ້າເປັນເງິນເປັນຄຳນີ້ລວຍເນາະ ແຖວນີ້ເນາະ. ນີ້ລວຍຂຸມໂບມນີ້ ຖ້າເປັນເງິນເປັນຄຳນີ້ ໂອ້ໂຫ ສ່ຳຊິເອົາເງິນເອົາຄຳເລີຍ. ບໍ່ແມ່ນໂຕນີ້ ໂຕນີ້ຈະເປັນຂຸມ ຢູ່ຫັ້ນກໍແມ່ນ ຢູ່ຫັ້ນກໍແມ່ນ ມີແຕ່ຂຸມໂບມຫຼາຍໆ. ຕາໜຶ່ມເປຍເກ ວ່າຜານີ້ ອໍ ຢູ່ເຮືອນຢູ່ຊານ ບ້ານເຈົ້າ. ໂອ້ ເຊົາແລ້ວເປັນພໍ່ບ້ານ ຍັງເປັນພໍ່ບ້ານຢູ່ບໍ່? ຍັງເປັນພໍ່ບ້ານຄືເກົ່າ. ໂອ້ ຮັກສາຕຳແໜ່ງໄດ້ດີເນາະ. ບ້ານນີ້ກໍບ້ານລະປຳ ລະປຳກັບລະໂກແມ່ນບໍ່? ລະໂກ. ອໍ ລະໂກໃຜເປັນ ອ້າຍລຶຄືເກົ່າ. ໂອ້ ອົງລຶເນາະ ຍັງເປັນຮັກສາຕຳແໜ່ງ ຍັງໄດ້ນັ່ງ ເພິ່ນຍັງເປັນພໍ່ບ້ານຄືເກົ່າໄດ໋ ຄວາມໄພ. ຢູ່ເຮືອນລ້ຽງຫຼານແລ້ວດຽວນີ້. ລູກສາວແຕ່ງງານໃໝ່ແລ້ວບໍ່? ແຕ່ງງານສາມ ຍັງສອງ ຍັງສອງ ຍັງເປັນຜູ້ສາວນີ້ສອງ. ໂອ້ ລູກສາວຫຼາຍໄດ໋ລາວໄດ໋ ລູກສາວພໍ່ບ້ານນີ້ຫຼາຍໄດ໋ ຫ້າຄົນເນາະ. ໄປເຮັດຫຍັງດຽວນີ້? ປູກມັນຕົ້ນ ປູກມັນຕົ້ນ. ອໍ ລູກສາວນະໄປປູກມັນຕົ້ນ. ໄປມັນຕົ້ນ. ອໍ ໄປປູກມັນຕົ້ນ ຊ່ອຍວຽກຄອບຄົວເນາະ. ເອົາ ບ້ານລະປຳ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນເອີຍ. ຂຶ້ນກັບກະຈ້ຳບ້ານລະໂກຄືເກົ່າຄືເດີມ. ບ້ານລະປຳ ບ້ານລະໂກ ບ້ານມະນາຍ ສາມບ້ານໂຮມເຮົາດຽວ ເຂົາເອີ້ນວ່າບ້ານລະໂກນະ. ບ້ານນີ້ເປັນບ້ານທີ່ພື້ນທີ່ສີແດງ ວັດຖຸລະເບີດຫຼາຍນະ. ຍັງເຫຼືອຢູ່ພຽງແຕ່ 12 ຫຼັງຄາເຮືອນເທົ່ານັ້ນ ທີ່ກຳລັງຍັງພັກພາອາໄສຢູ່ບ້ານເກົ່າບ້ານເດີມນີ້. ເຫຼືອຫັ້ນລະຍ້າຍເຮົາໄປບ້ານລະໂກ ແລ້ວກະບ້ານມະນາຍຫຼາຍແລ້ວນະ. ບ້ານນີ້ຄຸມໂບມຫຼາຍທີ່ສຸດເລີຍ ພໍ່ແມ່ພີ່ນ້ອງເອີຍ ຮະ. ມີສັນຍານໂທລະສັບ ມີໄຟຟ້າໃຊ້. ຊາວບ້ານນີ້ດຳລົງຊີວິດຢູ່ກັບທຳມະຊາດ ຫາປູຫາປາ ຫາເຄື່ອງປ່າຂອງດົງມາຂາຍ. ອາຊີບຫຼັກໆອີ່ຫຼີຫຼໍໃນແຕ່ກີ້ແຫຼະ ຄືເຮັດໄຮ່ກັບລ້ຽງງົວລ້ຽງຄວາຍ ເພາະວ່າມັນເປັນພູຫົວໂລ້ນນີ້ຫຼາຍ. ຊາວບ້ານນີ້ປ່ອຍງົວປ່ອຍຄວາຍຂຶ້ນພູພຸ້ນແຫຼະ 4-5 ມື້ເຂົາເຈົ້າຂຶ້ນໄປຈອບເທື່ອໜຶ່ງພຸ້ນ ຖືກະປ໋ອງເກີຂຶ້ນໄປພຸ້ນລະ ຂຶ້ນໄປເທິງພຸ້ນນະ ຢູ່ນຳງົວນຳຄວາຍ ຢູ່ນຳສັດລ້ຽງນະ. ຕົກມາໄລຍະໜຶ່ງ ພະຍາດສັດລ້ຽງເຮົາມາກໍເລີຍເບິດໄປຫຼາຍເຕີບ ຊາວບ້ານກໍເລີຍຫັນມາເຮັດນາ ແລ້ວກະປູກກາເຟ ຄືອີ່ພໍ່ເພິ່ນເວົ້າລະ ຂາຍປີກາຍນີ້ 40 ລ້ານ. ໂອ້ໂຫ ເກັ່ງທຸກຄົນ. ເຂົາເຈົ້າມີລາຍຮັບທາງດ້ານການປູກຝັງ ເໝາະສົມທີ່ສຸດແຖວນີ້ ເພາະວ່າມັນເປັນເຂດທີ່ອາກາດໜາວທຸກຄົນເອີຍ. ຜູ້ຄົນແຖວນີ້ນີ້ ນ້ອຍຄົນທີ່ຈະໄດ້ເດີນທາງເຂົ້າໄປເທດສະບານເມືອງເຊໂປນນະ ກໍປະມານຢູ່ 63 64 ຫຼັກ ເພື່ອຊິຮອດເທດສະບານເມືອງເຊໂປນນະ. ຜູ້ບາງຄົນກະ ຫຼາຍໆຄົນກະບໍ່ໄດ້ເຂົ້າໄປເລີຍ ບໍ່ໄດ້ເຫັນຮອດເມືອງນະ. ຜູ້ໃດມີຄວາມຈຳເປັນ ຫຼືຊິໄປໂຮງໝໍ ໄປຊື້ເຄື່ອງຊື້ຂອງ ສ່ວນຫຼາຍກໍເຂົາໄປໂຮງໝໍຫວຽດນາມແດ່ ເພາະວ່າມັນເຄີນະ ມັນເຄີກັບຫວຽດ ກໍເລີຍໄປມາຊື້ຂາຍກັນກັບຫວຽດ ກໍເລີຍບໍ່ໄດ້ມີໂອກາດເດີນທາງເຂົ້າເທດສະບານເມືອງທຸກຄົນ. ເອົ້າ ມາເວົ້າສູ່ກັນຟັງເລັກໆນ້ອຍໆທຸກຄົນ. ບາດນີ້ບ່າວສີຫອມຊິພາບ່າວໃຈ Channel ເດີນທາງໄປໝູ່ບ້ານອີກໝູ່ບ້ານໜຶ່ງ ໜ້າຈະໄປຄ່ຳຢູ່ທີ່ບ້ານປະຍຸຍນະ ຄ່ຳຊິເລີຍເຮົານອນຢູ່ຫັ້ນທຸກຄົນເອີຍ. ເດີນທາງໄປເລື້ອຍໆ ນັບແຕ່ຄາບ້ານນີ້ໄປ ເຮົາໄປເນີພຸ້ນຈະ ເສັ້ນທາງນີ້ກະຄືທຸກຄົນໄດ້ເຫັນ ມີບ່ອນຍະ ມີບ່ອນສະດວກສະບາຍນະ ເພາະວ່າຊ່ວງໜ້າແລ້ງນີ້ກໍໄປມາຍະຢູ່. ຄັນເປັນຊ່ວງໜ້າຝົນນີ້ ໂອ້ໂຫ ຂ້ອຍບໍ່ກ້າມາເລີຍແຖວນີ້ ເສັ້ນທາງມັນໜ້າຈະໂຫດນະ ຢ້ານລົ້ມບາດເຈັບ ເພາະວ່າເວລາລົງພູນະ ມັນຈະໄຫຼລົງເລີຍນະ. ໜ້າແລ້ງໄປມາສະດວກສະບາຍ ພວກເຮົາຊິໄປນອນຢູ່ພຸ້ນ. ຕິດຕາມການເດີນທາງຂອງສອງອ້າຍນ້ອງຊຸມເຮົາທຸກຄົນ. ເອົາ ສຳລັບຄລິບນີ້ກໍມີເພິ່ນຫຼາຍໆ ຂໍໃຫ້ທຸກຄົນໂຊກດີ ລ່ຳລວຍເງິນທອງ ຢ່າເຈັບຢ່າຈົນ ຢ່າເຈັບຢ່າໄຂ້ທຸກຄົນ ໃຫ້ຢູ່ດີມີແຮງເບິດທຸກຄົນເດີ. ເອົາ ໄປກ່ອນ ບາຍບາຍ.